ໂອເຄ ສະບາຍດີເນາະທຸກຄົນເນາະ. ມີຫຼາຍໆຄົນທີ່ສົງໄສແລ້ວຖາມກັນເຂົ້າມາວ່າ ຫາຍໄປໃສ ຄືບໍ່ເຫັນລົງຄລິບສອນ ຕອນນີ້ຍັງເທຣດຢູ່ຫຼືບໍ່? ມີຫຼາຍໆຄົນເລີຍທີ່ວ່າສົງໄສເນາະທຸກຄົນເນາະ. ໂອເຄ ດຽວຊິມາຕອບໃຫ້ເນາະທຸກຄົນເນາະ. ຕອນນີ້ຂ້ອຍຍັງເທຣດຢູ່ເດີ ພຽງແຕ່ຂ້ອຍບໍ່ໄດ້ລົງຄລິບສອນຊື່ໆເນາະທຸກຄົນເນາະ. ແລ້ວສອງສາມມື້ຫຼັງນີ້ ຂ້ອຍໄດ້ລົງຄລິບກ່ຽວກັບຫຼຽນຄຣິບໂຕຕົວໜຶ່ງເນາະ ແລ້ວມີຫຼາຍໆຄົນເລີຍທີ່ວ່າທັກກັນເຂົ້າມາວ່າ ຢາກຮຽນ ຢາກໃຫ້ສອນ ຢາກຮຽນຕ້ອງເຮັດແນວໃດເນາະທຸກຄົນເນາະ. ໂອເຄ ສຳລັບຫຼຽນໂຕທີ່ຂ້ອຍໄດ້ລົງໄປຕອນນັ້ນນີ້ຈະເປັນຫຼຽນ TRC ເດີທຸກຄົນເດີ ເປັນຫຼຽນໃໝ່ເນາະທຸກຄົນເນາະ. ກ່ອນອື່ນດຽວຂ້ອຍຊິມາແນະນຳຄ່າວໆໃຫ້ຟັງ ກ່ຽວກັບຫຼຽນທີ່ຂ້ອຍກຳລັງລົງທຶນຢູ່ໃນຕອນນີ້ເນາະ ວ່າມັນເປັນແນວໃດເນາະທຸກຄົນເນາະ. ຫຼຽນໂຕນີ້ເປັນຫຼຽນ PRC ເຊິ່ງເປັນຫຼຽນໃໝ່ ເປັນຫຼຽນຕົ້ນນ້ຳທີ່ຫາກໍເຂົ້າມາໃນຕະຫຼາດເດັກເນາະທຸກຄົນເນາະ ເປັນຫຼຽນໃໝ່ໆເລີຍ ແລະ ມີໂອກາດທີ່ຈະເຕີບໂຕໄດ້ສູງ. ແລ້ວປັດຈຸບັນເນາະທຸກຄົນເນາະ ຫຼຽນ PRC ນີ້ຍັງບໍ່ທັນເປີດໃຫ້ຂາຍເຕັມຮູບແບບເນາະທຸກຄົນເນາະ ແບບເຕັມຮູບແບບ. ຖ້າຫາກວ່າຜູ້ໃດເນາະທີ່ວ່າຕ້ອງການຖືຄອງຫຼຽນ PRC ແມ່ນສາມາດເຂົ້າໄປຊ່ອງທາງການຂຸດ ຫຼັງຈາກການຂຸດຫຼຽນ PRC ມາແລ້ວ ເຮົາກໍສາມາດນຳໄປຂາຍໄດ້ທັນທີເລີຍ ຫຼື ຢາກເກັບໄວ້ຖ້າເວລາລາຄາມັນຂຶ້ນສູງແລ້ວ ເຮົາຈຶ່ງຂາຍກໍໄດ້ຄືກັນເນາະທຸກຄົນເນາະ. ຫຼຽນໂຕນີ້ນີ້ມີໂອກາດທີ່ວ່າຈະເຕີບໂຕສູງເນາະທຸກຄົນເນາະ ເນື່ອງຈາກຫຼຽນໂຕນີ້ມັນຍັງເປັນຫຼຽນໃໝ່ໆເນາະທຸກຄົນເນາະ. ສະນັ້ນໂອກາດທີ່ວ່າມັນຈະເຕີບໂຕໄດ້ສູງນະ ມີຫຼາຍເລີຍ. ຖ້າຫາກວ່າຜູ້ໃດເນາະທີ່ວ່າຕ້ອງການຖືຄອງຫຼຽນ PRC ໃນຊ່ວງນີ້ ລາຄາມັນຍັງຕ່ຳ ໂອກາດທີ່ວ່າຈະເຕີບໂຕ 50 ເຖິງ 100 ເປີເຊັນ 100 ເທົ່າ ມີ ແລ້ວກະເປັນໄປໄດ້ພ້ອມໂຕນີ້ເນາະ. ແລ້ວກະທຽບໃສ່ຫຼຽນຫຼາຍໆໂຕທີ່ວ່າຂ້ອຍໄດ້ພົບເຫັນມາ ນີ້ໂອກາດຫຼຽນໂຕນີ້ນີ້ມີໂອກາດທີ່ວ່າຈະເຕີບໂຕໄດ້ສູງ ແລ້ວກະໄປໄກເນາະທຸກຄົນເນາະ. ຫຼັງຈາກນີ້ ຖ້າຫາກວ່າຄົນໃດເນາະທີ່ວ່າຍັງບໍ່ທັນເຂົ້າໃຈ ຫຼື ເຂົ້າໃຈແລ້ວ ແຕ່ວ່າຍັງບໍ່ທັນເຂົ້າໃຈແບບລົງເລິກໂຕນີ້ ປັດຈຸບັນກໍຄືສາມາດທັກຫາຂ້ອຍໄດ້ເນາະ. ດຽວຂ້ອຍຈະຝາກຊ່ອງທາງຕິດຕໍ່ຂອງຂ້ອຍເອົາໄວ້ຢູ່ກ້ອງຄອມເມັນເນາະທຸກຄົນເນາະ. ໃຫ້ທຸກຄົນທັກເຂົ້າມາ ດຽວຂ້ອຍຈະໃຫ້ຄຳປຶກສາຟຣີເນາະທຸກຄົນເນາະ ບໍ່ມີຄ່າໃຊ້ຈ່າຍອີ່ຫຍັງເລີຍ ເປັນຟຣີເບິດ ໃຫ້ຄຳປຶກສາຟຣີ. ແລ້ວກໍປັດຈຸບັນຂ້ອຍມີກຸ່ມກ່ຽວກັບຫຼຽນຄຣິບໂຕ ໃຫ້ຄວາມຮູ້ກ່ຽວກັບຫຼຽນຄຣິບໂຕນີ້ແຫຼະ ແລ້ວກໍຫຼຽນໂຕນີ້ພ້ອມເນາະ ຫຼຽນ PRC ນີ້. ຖ້າຫາກວ່າຄົນໃດເນາະທີ່ວ່າຢາກຈະເຂົ້າກໍສາມາດເຂົ້າໄດ້ເນາະ ດຽວຂ້ອຍຈະດຶງເຂົ້າໃຫ້. ແລ້ວກະຄລິບນີ້ກໍອາດຈະມີປະມານນີ້ເນາະທຸກຄົນເນາະ. ດຽວເຮົາເຈີກັນ EP ຕໍ່ໄປເນາະ ບາຍບາຍເນາະ. ດຽວຄລິບຕໍ່ໄປຂ້ອຍຈະມາເຮັດຄລິບສອນກ່ຽວກັບການຂຸດຫຼຽນໂຕນີ້ ແລ້ວກະການເອົາເງິນເຂົ້າໄປຂຸດ ແລ້ວກະວິທີການຂາຍຫຼຽນ ວ່າເຮົາຕ້ອງຂາຍແບບໃດ ແລ້ວກະຫຼຽນລາຄາຂຶ້ນເຮົາຕ້ອງເບິ່ງຈັ່ງໃດເນາະທຸກຄົນເນາະ. ດຽວ EP ຕໍ່ໄປດຽວຂ້ອຍຊິມາສອນເນາະ. ຢ່າລືມຕິດຕາມເອົາໄວ້ ຖ້າຫາກບໍ່ຢາກພາດຄລິບໃໝ່ໆເນາະທຸກຄົນເນາະ. ບາຍບາຍເນາະ.